ະບາຍດີ ອັນນີ້ກະຊິມາໃຫ້ເບິ່ງວ່າ ໄອໂຟນ 11 ຂອງນ້ອງເພິ່ນ ກ້ອງມົວເນາະ ຂີ້ຝຸ່ນເຂົ້ານີ້ ຂີ້ຝຸ່ນເຂົ້າກ້ອງໜ້າເນາະ. ເຮົາຈະແກະມາເຊັດອະນາໄມໃຫ້ເພິ່ນເນາະ. ກ້ອງມັນຈະມົວເລີຍນີ້ ຂີ້ຝຸ່ນເຕັມເລີຍ. ເຮົາຊິແກະອອກມາ ມາເບິ່ງນຳກັນວ່າເຮົາຊິເຮັດຈັ່ງໃດເນາະ ວິທີແກະເນາະ ບໍ່ຍາກເນາະ. ເປັນເຄື່ອງຣີໂຟບິດ ແກະງ່າຍ. ຈັບກ້ອງໃຫ້ໜ້ອຍເນາະ. ກ່ອນອື່ນເຮົາກໍຕ້ອງມີນັອດຫັນກົ້ນ ນັອດຫັນກົ້ນ ຫັນນັອດກົ້ນອອກກ່ອນ. ເຫັນບໍ່? ນັອດຕົວນີ້ ຫັນອອກແລ້ວ ເຮົາຈະມີ ຫັນອອກແລ້ວ ເຮົາຈະມີຕົວນີ້ ຊູມກັນເຂົ້າມາ ເຮົາຈະເອົາເຂົ້າຕົວນີ້ ນີ້ຕ້ອງຊ່ຽວຊານເດີນີ້ເນາະ. ເຮົາຈະງັດໆຂຶ້ນເນາະ ງ່າຍໆ ຖືກນ້ຳເລີຍ ໂທລະສັບນີ້ຖືກນ້ຳ ເອົາເລັບເລີຍເນາະ ເລັບເຮົານີ້ເນາະ ລີດ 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 ງັດໃຫ້ມັນຫວິດນີ້ ເອົາອັນນີ້ງັດໄດ້ບໍ່? ເອົາມີດນີ້ລົງເລີຍ ແລ້ວກໍງັດ ເຈາະອອກມາເນາະ. ອັນນີ້ຄືເນັ້ນສະເພາະເຄື່ອງຍັງເຄີຍແກະເນາະ ເຄື່ອງບໍ່ເຄີຍແກະອີກ ວ່າກັນອີກເນາະ ມັນຈະແໜ້ນ ແຕ່ອັນນີ້ກະແໜ້ນຢູ່ ແຕ່ວ່າບໍ່ແໜ້ນສ່ຳເຄື່ອງທີ່ເຮົາບໍ່ເຄີຍແກະຈັກເທື່ອເນາະ. ເຮົາຈະເອົາສຳລີເນາະມາເຊັດ ຕົວນີ້ບໍ່ໃຫ້ເຊັດເດ້ ຕົວນີ້ໃຫ້ຖືກ ເພາະວ່າຖືກນີ້ມັນຈະສະແກນບໍ່ໄດ້. ຕົວນີ້ນີ້ ຫຍັບເຂົ້າມາເຫັນຢູ່ບໍ່? ເຫັນແຈ້ງຢູ່ບໍ່? ຫຍັບເຂົ້າ ຊູມເຂົ້າເບິ່ງ ຊູມເອົາ ມັນບໍ່ຢາກອັນນີ້ ເຫັນບໍ່ຊູມ? ງ່າຍເບິ່ງ ໃຊ້ໄອໂຟນມາ ມືກ້ອງນີ້ໃຊ້ໄອໂຟນມາຫຼາຍປີ ບໍ່ເປັນຊູມ. ຫຍັບເຂົ້າໄປເລື້ອຍໆ ເສັດສ່ຳນີ້ເນາະພີ່ນ້ອງ ເສັດສ່ຳ ມັນຈະ ຊູມເອົາ ມັນຈັ່ງບໍ່ເຂົ້າກ້ອງ ຕາໄກຫຼາຍ. ເຮົາຈະມີອັນນີ້ ມີອັນນີ້ມາເຊັດເນາະ. ຕົວນີ້ນີ້ບໍ່ໃຫ້ມັນຖືກຕົວນີ້ເດີ ເພາະວ່າຖືກຕົວນີ້ມັນຊິສະແກນບໍ່ໄດ້. ບາງທີເຄື່ອງລູກຄ້າເຂົາເຈົ້າຈະສະແກນໄດ້ເດ້ ມັນຈະສະແກນບໍ່ໄດ້ເດ້. ນີ້ ຕົວນີ້ ຈາກນັ້ນເຮົາກະເບິ່ງອີກທີໜຶ່ງວ່າມັນໃສແລ້ວບໍ່ນະ ຍັງບໍ່ໃສ ເຮົາກະໝູນໃໝ່ອີກທີໜຶ່ງ. ນັ້ນ ໝູນອີກ ຂີ້ຝຸ່ນຈະອອກໝົດເນາະ ຍັງມີຢູ່ ຍັງມີເລັກໆນ້ອຍໆ ເຊັດໃຫ້ໝົດ. ຂາດບໍ່ໄດ້ຄືຕົວນີ້ເນາະ. ມັນຈະເປັນກາວໜຽວໆ ໃນການດູດຝຸ່ນອອກ. ເອົາເລີຍ. ສ່ຳນີ້ກະມັນຈະແຈ້ງແລ້ວ ເຫັນບໍ່? ນີ້ເນາະ ມັນຈະແຈ້ງເຂົ້າມາແລ້ວ ກ້ອງມັນຈະແຈ້ງແລ້ວເນາະ. ເອົາ ດຽວປະກອບ ອັນນັອດຈົບຂ່າວສ່ຳນີ້ເນາະ ອັນນັອດໝົດແລ້ວ ອັນນັອດກົດບີບເຂົ້າໄປ. ງ່າຍໆ ໃຜຢາກເຮັດເອງກໍໄດ້.